ກໍຄືການຫາປູຫາປາຂອງຊາວບ້ານເນາະ ເວລາຕອນແລງນີ້ຕົກ. ມັນໂຕເກເລີຍ. ເຮົາຊິຂຶ້ນເຮືອນເພິ່ນ. ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະດໍອີກເທື່ອໜຶ່ງເດີ. ຕອນນີ້ຄົມຢູ່ທີ່ໝູ່ບ້ານ ບ້ານຕັງກວນບໍ ຫຼືວ່າບ້ານພິນເຊ ຄົມກໍຈຳບໍ່ໄດ້ທຸກຄົນເນາະ. ເອົາ ພີ່ນ້ອງທີ່ຢູ່ພາຍໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະດໍ ແລະ ພີ່ນ້ອງທາງຝັ່ງໄທ ແລ້ວກະຍິນດີຕ້ອນຮັບເດີ. ຕອນນີ້ຄົມໄດ້ມີໂອກາດເລາະຖ່າຍທອດວິຖີຊີວິດຊາວບ້ານທຸກຄົນອີກເທື່ອໜຶ່ງ. ໜ້າຈະເປັນໝູ່ບ້ານພິນເຊບໍ ຫຼືວ່າບ້ານຕັງກວນ ບາງທີໜ້າຈະເປັນພິນເຊເດ້ ຄົມກໍຈຳບໍ່ໄດ້ແລ້ວ. ອັນນີ້ກໍເປັນສະພາບເຮືອນຂອງເຂົາເຈົ້າໃນເຂດນີ້. ໂອ້ ເຮົາເບິ່ງໃນນີ້ກໍມີຄົນຢູ່ໄດ໋ ປັດຈຸບັນນີ້ກໍຍັງມີຄົນໄດ໋. ຫຼັງຄາເພິ່ນນີ້ກໍຢາກໄປໝົດແລ້ວທຸກຄົນ. ໂອ້ຍເນາະ ເພິ່ນກໍຊິເອົາສັງກະສີ ແລ້ວກໍເອົາຫຍ້າມຸງເນາະ ແລ້ວກໍອ້ອມແອ້ມດ້ວຍໄມ້ໄຜ່ທີ່ເພິ່ນສັບ. ປໍໂທ້ ເບິ່ງກໍເໝືອນວ່າມັນຊິໄປເບິດແຫຼະ. ແລະ ເສັ້ນທາງໂຕນີ້ເຮົາກະ ຖ້າຜູ້ໃດມາແຕ່ກຸ່ມ 3 ກໍຂຶ້ນໄປເມືອງເນາະ, ຖ້າຜູ້ໃດມາແຕ່ເມືອງກໍໄປທາງນີ້ກໍລົງປູນ ໄປເຂດ ອັນນີ້ກໍຈະເປັນກຸ່ມ 3 ຢູ່ແລ້ວເນາະ, ລົງເຂດບ້ານອາສົກ ບ້ານຕະຫຼຽບ ໄປທາງພຸ້ນນະ. ກະເສັ້ນທາງກໍຈະເປັນເສັ້ນທາງດຳເລີຍໄດ໋. ລົດຈັກລົດໃຫຍ່ລົດອີ່ຫຍັງກໍເຂົ້າໄປໄດ້ທຸກຄົນ. ນີ້ຄືໝູ່ບ້ານຊົນເຜົ່າກະໂດ ທີ່ຢູ່ຕາມລຽບ ຕາມພູຕາມຜາເລີຍເນາະ. ເຂດນີ້ກະພູໜ້ອຍໜຶ່ງເດ້ເນາະ, ກະຊິມີທົ່ງພຽງຢູ່ ແລ້ວກະຊາວບ້ານເພິ່ນປູກສ້າງເຮືອນເນາະ ໃຊ້ຊີວິດຢູ່ເຂດນີ້ ປະມານນີ້. ແລ້ວກະບໍ່ຮູ້ວ່າຈັກຄອບຄົວໃນໝູ່ບ້ານໂຊນນີ້ນະ. ຊາວບ້ານເພິ່ນກໍປະມານນີ້ເລີຍ ກໍຕັ້ງອ້ອມແອ້ມເຮືອນຈັ່ງຊີ້. ກໍສ່ວນຫຼາຍທີ່ສຸດຢູ່ໝູ່ບ້ານເພິ່ນເນາະພີ່ນ້ອງ, ກໍຄືເຮົາສັງເກດເຫັນເສົານີ້ ສ່ວນຫຼາຍເລີຍກໍຊິຍອງເອົາຈັ່ງຊີ້ໄດ໋. ຖາມວ່າເວລາລົມພາຍຸພັດແຮງໆ ກະຊິບໍ່ຫວັ່ນໄຫວບໍ່? ເພາະວ່າຫຼາຍເສົາເພິ່ນເດ້ເນາະ, ເສົາເພິ່ນເຮັດຖີ່ໆ ເຮືອນເພິ່ນນີ້ກັນໂອເຄຢູ່ ບໍ່ເປັນຫຍັງໃດ. ຄົນກະກາຍໄປກາຍມາ ຂີ່ລົດຈັກລົດອີ່ຫຍັງຕ່າງໆນີ້. ໂອ້ ເຂດຊົນນະບົດບ້ານເພິ່ນ ຫຼືວ່າເຂດນີ້ນີ້ ສ່ວນຫຼາຍເພິ່ນກໍຊິໃຊ້ແບບລົດຈັກຫວຽດນາມເນາະ. ໂອ້ ເດັກນ້ອຍຫຼິ້ນລົດຖີບ. ເປັນຕາແພງເນາະ. ເອົາ ເຮົາຈະຂຶ້ນເທິງໄປໜ້ອຍໜຶ່ງ ເຮົາມາເບິ່ງວິຖີຊີວິດເພິ່ນ. ນີ້ເຮົາຕ້ອງຂຶ້ນ ແລ້ວໜ້າຈະມີເສັ້ນທາງເນາະ ໄປທາງນີ້ ແລ້ວກໍຂຶ້ນມາຮອດທາງເທິງພຸ້ນ. ພໍ່ແມ່ພີ່ນ້ອງເພິ່ນຍັງຢູ່ໄດ໋ເນາະ, ບາງຄົນກໍໄປວຽກໄປງານ. ໂອ້ ນີ້ ເດັກນ້ອຍໆກໍຂັບລົດເກັ່ງໄດ໋ເຂດນີ້ທຸກຄົນ. ເດັກໃນເມືອງນີ້ອາຍເລີຍໄດ໋. ເດັກຢູ່ບ້ານເພິ່ນນີ້ ໂອ້ຍ ຂັບລົດເກັ່ງໆສ່ຳນີ້. ມາ ເຮົາຊິຂຶ້ນເຮືອນເພິ່ນ. ດີແລ້ວ ເຮົາໄດ້ເລາະໄດ້ເບິ່ງທ່ຽວຊົມເນາະ ທຳມະຊາດ ທ່ຽວຊົມວິຖີຊີວິດຊາວບ້ານເຂດຊົນນະບົດ ອີກ 10-20 ປີ ອີກ 4-5 ປີຂ້າງໜ້າ ກໍໜ້າຈະບໍ່ມີໃຫ້ເຫັນແບບນີ້ ເນື່ອງຈາກເຮືອນຊານຂອງແຕ່ລະຄົນນີ້ປ່ຽນໄປເລື້ອຍໆເດ້ເນາະ. ອີກ 5 ປີຂ້າງໜ້າກໍໜ້າຈະບໍ່ມີໄດ໋. ໂອ້ຍ ທຳມະຊາດນີ້ສຸດຍອດເນາະ ແບບມຸມສູງໄດ໋ໂຕນີ້ນະ. ເວລາເຮົາຕື່ນຕອນເຊົ້າຊີ້ ໂອ້ ໄດ້ຍິນສຽງນົກໄດ໋ຢູ່ນີ້ ເພາະວ່າຢູ່ບ້ານເພິ່ນນີ້ຈອມພູສູງໜ້ອຍໜຶ່ງ ແລ້ວກໍເພິ່ນຕັ້ງຢູ່ພູມລຳເນົາຢູ່ນີ້ ແລ້ວກໍເຮົາສາມາດແນມເຫັນ ສັງເກດທຳມະຊາດ ສັງເກດໝູ່ບ້ານເພິ່ນຢູ່ຂ້າງໜ້າໄດ້ເນາະ ຫຼືວ່າເຮົາຈະຮ້ອງອີກແບບໜຶ່ງວ່າວິວທິວທັດນີ້ ມັນໃຫ້ໄດ້ເລີຍບ້ານເພິ່ນເດ້. ໂອ້ຍ ຕອນເຊົ້າບໍ່ ຫຼືວ່າຕອນແລງນີ້ ເຮົາເຫັນສູງໄປຮອດພູບ້ານຄົມພຸ້ນເດ້ ພຸ້ນເປັນພູຕາຫຼຽງຢູ່ເຂດບ້ານຕະໂລຍ ແລະທາງນີ້ກໍຈະມີອີກພູສູງໆ ກໍຂຶ້ນກັບບ້ານຕັງກວນກັບບ້ານຕຶບເໜືອ. ໂອ້ໂຫ ສຽງນົກນີ້ ບໍ່ແນ່ໃຈວ່າພີ່ນ້ອງຈະໄດ້ຍິນບໍ່ເນາະ ໃນກ້ອງນີ້ ສຽງນົກ ສຽງທຳມະຊາດ. ໂອ້ຍ ບາງເຮືອນ ພໍ່ແມ່ປະຊາຊົນເຮົາ ເຂົາເຈົ້າໄປສວນໝົດ ເຮົາກະໜ້າຈະບໍ່ໄດ້ເຫັນ ມີແຕ່ວ່າເຫັນເຮືອນຊານບ້ານຂອງເຂົາເຈົ້ານີ້ລະ. ອັນນີ້ຈະເປັນດົ່ນຟືນບໍ ຫຼືວ່າເພິ່ນໜ້າຈະເອົາໄວ້ເຮັດເສົາ ຖ້າບໍ່ແມ່ນເສົາເລົ້າເຂົ້າກໍເສົາອັນໃດອັນໜຶ່ງນີ້ ເພິ່ນກໍມາແຕ່ປ່າພຸ້ນແຫຼະ. ນີ້ ຟືນເຂດຊົນນະບົດເດີ ເຂດໝູ່ບ້ານເຮົາ ບາງທີທາງພາກເໜືອ ທາງພຸ້ນແຫຼະ ເຂດອຸດົມໄຊ ເຂດຫຼວງພະບາງ ເຂດຜົ້ງສາລີ ໜ້າຈະການເກັບຟືນເກັບໄຟ ໜ້າຈະຕ່າງແມ່ນບໍ່ພີ່ນ້ອງ? ແຕ່ວ່າທາງບ້ານເຮົານີ້ ເຂົາເຈົ້າເກັບແບບນີ້ເດີ ເຂົາເຈົ້າກໍຊິຕັດແບບຍາວໆເລີຍໄດ໋ເນາະ. ນີ້ ເປັນຫຍັງຈຶ່ງວ່າທາງພຸ້ນຕ່າງ? ຄົມເຫັນຢູ່ບ້ານເມຍຄົມຢູ່ຫຼວງພະບາງ ເພິ່ນເຮັດສັ້ນໆສ່ຳນີ້ເນາະ ຟືນເພິ່ນ. ອັນນີ້ຈະເປັນແມັດປາຍ 2 ແມັດພຸ້ນລະ ຄວາມຍາວຟືນ. ແລ້ວກະຂຶ້ນຂັ້ນໄດເພິ່ນນີ້ຂຶ້ນເຮືອນເດີ. ນີ້ ເພິ່ນຊິໃຊ້ອັນນະ ໄມ້ແນວນີ້ເນາະ ໄມ້ພຸງບໍ ຫຼືວ່າໄມ້ໄຜ່ ເພິ່ນຊິຕັດເອົາ. ນີ້ ອັນນີ້ກໍເພິ່ນເຮັດໄວ້ເພື່ອເດັກນ້ອຍເນາະ ເດັກນ້ອຍຂຶ້ນເຮືອນ ເພິ່ນກໍຊິໃສ່ມັດດ້ວຍຫວາຍເດ້ ເພາະວ່າໝູ່ບ້ານເພິ່ນນີ້ ຫວາຍນີ້ ໂອ້ໂຫ ຫຼາຍຢູ່ເດ້ເນາະ. ນີ້ ຍັງຖັກເອົາດ້ວຍຫວາຍໝົດທຸກຢ່າງນີ້. ໂອ້ ບາງໝູ່ບ້ານນີ້ຫາເບິ່ງໄດ້ຍາກ ຄວາມໝາຍກໍເຮືອນແບບນີ້ແຫຼະ ບໍ່ແມ່ນຫາເບິ່ງຫວາຍໄດ້ຍາກເດີ ບໍ່ແມ່ນ ແຕ່ວ່າເຮືອນແບບນີ້ແຫຼະຫາເບິ່ງໄດ້ຍາກ. ນີ້ ຍັງຂັ້ນໄດເດັກນ້ອຍຂຶ້ນ ນີ້ ແລ້ວກໍທາງນີ້ເພິ່ນກໍຊິເກາະໃສ່ແບບເພື່ອຈະເກັບຖ້ວຍເກັບບ່ວງ ແລ້ວກໍມີຟືນທີ່ແບບຍາວໆ ເພິ່ນເຮັດ ນອກຈາກຢູ່ກອງຕາລ່າງຕົວນັ້ນແລ້ວ ແລ້ວກໍເພິ່ນກໍຍັງເກັບມາໄວ້ຢູ່ຂ້າງນີ້ເດີທຸກຄົນ. ນີ້ ແຕ່ວ່າເພິ່ນມຸງດ້ວຍກະເບື້ອງເນາະ. ສ່ວນຫຼາຍເລີຍເຂດບ້ານເພິ່ນນີ້ ໜ້າຈະມຸງກະເບື້ອງທັງນັ້ນເລີຍເດ້ເນາະ ມຸງກະເບື້ອງແບບສີຂາວ. ສ່ວນຫຼາຍສັງກະສີນີ້ນະ ກະຫາເບິ່ງໄດ້ຍາກ. ແລ້ວກະເຂດກຸ່ມ 3 ເມືອງສະໝວຍ ແຂວງສາລະວັນນີ້ກະໜ້າຈະເບິ່ງຫຍ້ານີ້ຍາກສຸດໄດ໋. ແລ້ວກະບ້ານເພິ່ນກໍໜ້າຈະຢູ່ໃກ້ໆຫ້ວຍໄດ໋. ອັນນີ້ກໍຄືການຫາປູຫາປາຂອງຊາວບ້ານເນາະ ເວລາຕອນແລງນີ້ ຕົກແລງລົງມາ ເພິ່ນກໍຊິໄປໃສ່ມອງໃສ່ແຍງປາ ເພື່ອຈະໄດ້ເທື່ອລະໂຕຕອນເຊົ້າ ພໍໄດ້ເອາະ ພໍໄດ້ປົ່ນມາສູ່ຄອບຄົວກິນ. ເອົາ ປະມານນີ້ເລີຍທຸກຄົນ. ອັນນີ້ດຽວຄົມຈະໄປຖາມຊາວບ້ານເພິ່ນເດີວ່າ ຊິເປັນບ້ານອີ່ຫຍັງ ບ້ານພິນເຊບໍ່ ຫຼືວ່າຂຶ້ນກັບບ້ານຕັງກວນ. ແຕ່ວ່າບ້ານເພິ່ນນີ້ມີໄຟຟ້າເປັນທີ່ລຽບຮ້ອຍເດີພີ່ນ້ອງ ແລ້ວກໍສັນຍານໂທລະສັບນີ້ກໍຍາກໆເດີ ຢູ່ນີ້ບໍ່ມີສັນຍານໂທລະສັບ. ແລ້ວກໍນ້ຳນີ້ໜ້າຈະບໍ່ມີເດ້. ຕົວຢ່າງວ່ານ້ຳກັອກຈັ່ງຊີ້ເດີທຸກຄົນເນາະ. ນີ້ ຖ້າມີນ້ຳກັອກກະຄົມກະຊິເຫັນຢູ່ເດ້ພີ່ນ້ອງ. ນີ້ ບໍ່ເຫັນນ້ຳກັອກເນາະ ຫຼືວ່ານ້ຳບາດານອີ່ຫຍັງ ເພິ່ນກໍໜ້າຈະໃຊ້ນ້ຳຫ້ວຍອັນໃດອັນໜຶ່ງນີ້ລະພີ່ນ້ອງ. ຖາມວ່າເພິ່ນກໍມີຫ້ອງນ້ຳໃຊ້ບໍ່? ບ້ານເພິ່ນກະບ້ານນີ້ເດ້ເນາະ ສະເພາະບ່ອນເຂົາເຈົ້າຢູ່ນີ້ ກໍບໍ່ເຫັນເນາະ ບໍ່ເຫັນຫ້ອງນ້ຳ. ແຕ່ດຽວຄົມຈະໄປຖາມເຂົາເຈົ້າເບິ່ງເນາະ. ທາງຫຼັງຄົມນີ້ ໂອ້ຍ ພີ່ນ້ອງເອີຍເນາະ ຕາສະອອນເນາະ ພູບ້ານເພິ່ນເປັນຕາສະອອນທຳມະຊາດ ຕົ້ນໄມ້ໃບຫຍ້ານີ້ ໂອ້ ອຸດົມສົມບູນຫຼາຍ. ໝູ່ບ້ານເພິ່ນກະ ການປາກການເວົ້າກະຄ້າຍຄືຄົມຊົນເຜົ່າກະດໍແຫຼະ ບ້ານເພິ່ນກະຊົນເຜົ່າກະດໍ. ນີ້ ໂອ້ຍ ດຽວເພິ່ນນັ່ງນີ້ ທາງໜ້ານີ້ທຸກຄົນ ນີ້ ອຶບ ເດັກນ້ອຍປົບໜີໄປເລີຍ. ມາຍາລຸ ນັ່ງມາຍາລຸ. ອ້ອມຮອບເຮືອນຂອງເພິ່ນນີ້ພີ່ນ້ອງເອີຍ ນີ້ເພິ່ນກໍຈະປູກໝາກນັດເດ້ເນາະ ເພື່ອຈະໄດ້ເທື່ອລະໝາກນີ້ ໂອ້ ກໍບໍ່ແມ່ນງ່າຍນີ້ເນາະ. ນີ້ເຕັມເລີຍສວນເພິ່ນ ກ່ອນມັນຊິໃຫຍ່ຂະໜາດນີ້ ກໍຕ້ອງໄດ້ໃຊ້ຫຼາຍເດືອນຫຼາຍປີ ແມ່ນບໍ່? ກໍບໍ່ຮູ້ ຄົມກໍບໍ່ຮູ້ວ່າເຂົາເຈົ້າປູກຢູ່ນີ້ໄດ້ຈັກປີແລ້ວ ແຕ່ກ່ອນຊິໄດ້ກິນເທື່ອລະໝາກກໍບໍ່ແມ່ນງ່າຍ. ນີ້ເພິ່ນກໍເອົາໄວ້ເພື່ອລູກຫຼານເພິ່ນແຫຼະເນາະ ກໍບໍ່ຈຳເປັນຕ້ອງໄດ້ຊື້ຢູ່ເຂດອື່ນພີ່ນ້ອງ. ນີ້ ແວ່ລະມື້ແວ່ລະແຫ່ນເນາະມາ ປຣິລ ເຕະຕັງກວນເລີຍ. ຄັນກາງລາວ ບ້ານພິນເຊນີ້ເລີຍ. ໂອ້ ໂຕນີ້ພີ່ນ້ອງເອີຍ ໂຕນີ້ຈະເປັນບ້ານພິນເຊ ຂຶ້ນກັບບ້ານພິນເຊເດ້. ບ້ານພິນເຊກະພຸ້ນແຫຼະ ມັນມີສາມກຸ່ມເລີຍ. ໝູ່ກຸ່ມຄືງະຈິນເລື່ອງງະແວລເຕ້ຍ ງະຕະເດີບໂຕກີ້ເລີຍ. ອັນທີສອງກໍຕະເກົ້າກີ້ລະ ທີສາມຕະເນາະ ຈະເປັນບ້ານພິນເຊມີສາມກຸ່ມເດີພີ່ນ້ອງ. ຖ້າພີ່ນ້ອງເຄີຍເສຍ ເຂົາເຈົ້າວ່າສີ່ຫ້າກຸ່ມ ຈົນຮອດໄປທາງພຸ້ນກໍໃກ້ຊິຮອດບ້ານຕັງກວນເລີຍ. ອໍ ໃກ້ຊິຮອດບ້ານຕັງກວນພຸ້ນແຫຼະ. ໝູ່ບ້ານພິນເຊ ກັນນະ ຄວາມເປັນຈິງນີ້ ບ້ານພິນເຊນີ້ຫຼາຍຄອບຄົວໃດ໋ ກໍປະມານ 10 ຄອບຄົວ ຄັນແຍະລວມບ້ານພິນເຊ. ກໍແຍະລວມ ບົນກໍອາລີ 50 ເລີຍ ເລີຍເຕາະ 28. ອໍ ເຮົາຖາມວ່າ ຈິງຈະແວລເຕ້ຍກໍນັ່ງແປບບໍ່ ແວລເຕ້ຍ. ອໍ ພີ່ນ້ອງເອີຍ ເຮົາຖາມວ່າບ້ານພິນເຊນີ້ກໍໄດ້ບໍ່ປະມານ 40 ຫຼື 50 ຄອບຄົວ ວ່າມີສີ່ຫ້າກຸ່ມເຂົາເຈົ້າຢູ່. ພໍດີປ້າເພິ່ນວ່າບ້ານພິນເຊນີ້ກໍລວມປະມານໄດ້ຢູ່ປະມານ 20 ປາຍກວ່າຄອບຄົວ ຫຼື 28 ເພິ່ນກໍຈຳຈື່ບໍ່ໄດ້ຄືກັນ ກໍລາວວ່າໜ້າຈະບໍ່ກາຍ 28. ກໍແມ່ນຢູ່ ເຂົາເຈົ້າຢູ່ສີ່ຫ້າກຸ່ມ ສີ່ຫ້າຈຸດນະ ກໍແຕ່ວ່າກຸ່ມໜຶ່ງກໍປະມານສາມຄອບຄົວ ແລ້ວກໍອີກກຸ່ມໜຶ່ງກໍເຈັດແປດຄອບຄົວຫັ້ນນະ ປະມານນີ້. ແຕ່ວ່າລວມທຸກສິ່ງທຸກຢ່າງກໍຂຶ້ນກັບບ້ານພິນເຊ ການເຮັດວຽກງານຕ່າງໆ ເວລາຂັ້ນເທິງເພິ່ນມາກໍມາລວມຢູ່ບ້ານພິນເຊພຸ້ນແຫຼະ. ໂອ້ ເພິ່ນມາອັນກູແຕງ ອັນນ້ອຍບໍ່ກູແຕງ. ແຕ່ໂນກາງປະເກາະ ເກປະເກາະທີ່ທາງກາງກະໂດແຮ ກະໂດ ເລີຍ ກະໂດແຮນະ. ປະເກາະກະໂດ ທາງນີ້ກໍຈະເປັນປະເກາະກະໂດເນາະ. ກໍແຕ່ປະເກາະບົງກໍແນ່ ອັນກໍແນ່ບໍ່ມາເຈົ້າປະຊິງກະແຮນກໍບໍ່ໄດ້. ມັນດອງເກເລີຍ ປະເກາະດາ ໂດແຮນມາ. ຈະເປັນປະເກາະກະໂດເນາະ ທາງບ້ານເພິ່ນເປັນພາສາປະເກາະກະໂດນີ້. ໂອ້ ສຸດຍອດຫຼາຍເດີເນາະ. ທາງນີ້ກໍມີແຕ່ວ່າຕົ້ນໝາກມ່ວງເນາະ ຕົ້ນໝາກມີເພິ່ນປູກ ເພິ່ນອະນຸລັກໄວ້ ເພິ່ນກໍຈະບໍ່ໄດ້ຕັດໄມ້ທຳລາຍປ່າເດີ. ໂອ້ໂຫ ສຸດຍອດຫຼາຍພີ່ນ້ອງ. ນີ້ ເພິ່ນກໍມັກຄວາມເປັນທຳມະຊາດຂອງໝູ່ບ້ານເພິ່ນ. ນອກຈາກທີ່ເຮົາໄດ້ຮັບໄດ້ຊົມທາງຂ້າງໆນີ້ໄດ໋ ນີ້ເພິ່ນກໍນັ່ງລົມຊິວໆຈັ່ງຊີ້ເລີຍເນາະ ແລ້ວກໍແບບຮັບເອົາບັນຍາກາດທາງພຸ້ນທຸກຄົນເນາະ. ເບິ່ງວິວທິວທັດນີ້ ໂອ້ຍ ສຸດຍອດ. ຖ້າສົມມຸດຈະເປັນຄົມໃນນີ້ເນາະ ຄົມຊິຢືນນີ້ນະ ນີ້ ແລ້ວກໍປີນກ້ອງປຶບ ເຫັນບໍ່ ທຳມະຊາດເລີຍເນາະ. ຢູ່ຕໍ່ໜ້ານີ້ ພູຜາປ່າໄມ້. ຄັນນີ້ແຫຼະ ແມ່ເປັນຕັບຕຸລຸກເລີຍ. ໂອ້ ຈະເປັນຕອນເຊົ້ານີ້ ເຮົາຖາມຊາວບ້ານເພິ່ນວ່າ ຕອນເຊົ້ານີ້ເຫັນເນາະ ໝອກລົງມາ ເພິ່ນວ່າແມ່ນຕອນເຊົ້າ. ຖ້າວ່າຍາມຕອນແລງ ຖ້າວ່າຝົນ ຫຼືວ່າຟ້າບົດເລັກນ້ອຍນີ້ ປາໂທ້ ງາມຫຼາຍ. ປານວ່າຢູ່ພາກເໜືອຂອງປະເທດລາວໄດ໋ເນາະ. ຄົມເຄີຍໄປຢູ່ເຂດພຸ້ນ ເຂດຜົ້ງສາລີເນາະ 3-4 ປີກ່ອນເນາະ. ຄົມເຄີຍໄປເຂດນັ້ນ ໄປຫຼິ້ນໄປທ່ຽວຫັ້ນລະ ແລ້ວກໍປະມານນີ້ເດ້ ພູຜາປ່າໄມ້. ແຕ່ວ່າອາດຈະພູກໍແຕກຕ່າງຢູ່ໄດ໋ ທາງພຸ້ນຈະເປັນພູໜ້າຜາແດ່ ບາງບ່ອນກໍໄດ້ເນາະ ຈະເຕັມແຕ່ດ້ວຍໜ້າຜາ. ອັນນີ້ແຕ່ພູທີ່ເຕັມດ້ວຍອຸດົມສົມບູນເລີຍໄດ໋ເນາະ. ພູມລຳເນົາຂອງຊາວບ້ານນີ້ ປາດໂທ້ ສຸດຍອດຫຼາຍເດ້. ເວລາອີຫຍັງເນາະ ເວຍະ ດຽນໄຟຟ້າແລ້ວ. ອໍ ບ້ານເພິ່ນກໍຄົບໝົດແຫຼະ ໄຟຟ້າ. ດຽນກໍຄືໄຟນັ້ນແຫຼະ ເອີ້ນຕາມພາສາຫວຽດໄດ໋. ບາງທີບ້ານເພິ່ນກໍເອີ້ນຕາມພາສາລາວເຮົາ ດຽນກໍຄືໄຟຫັ້ນລະ ໄຟຟ້າ ແປວ່າດຽນສ່ອງ ດຽນ ເອີຍ ດຽນສ່ອງດາວ ແມ່ນດຽນສ່ອງ. ໂອ້ຍ ສຸດຍອດຫຼາຍ ບ້ານເພິ່ນນີ້ ພີ່ນ້ອງເອີຍ. ນີ້ ຄວາມເປັນທຳມະຊາດ ຄວາມເປັນດັ້ງເດີມຂອງເຂົາເຈົ້ານີ້ ນີ້ ໂອ້ຍ ເຮືອນເພິ່ນກີ້ນີ້ນະ ລາຍລັກອັກສອນເພິ່ນເຮັດເນາະ. ໂອ້ ຈະເປັນຊັ້ນເປັນຊັ້ນໄດ໋ ຊ່າງເພິ່ນກໍຊ່າງເຮັດໄດ໋ເນາະ. ນີ້ ໜຶ່ງ ສອງ ສາມ ສີ່ ສີ່ຊັ້ນເພິ່ນເຮັດ. ໂອ້ໂຫ ຫຼັງຄານີ້ງາມສຸດຍອດ. ນີ້ ທາງພຸ້ນກໍເຕັມໄປດ້ວຍແລ້ວ ທຳມະຊາດທີ່ອ້ອມຮອບ. ປ້າ ຫາເບິ່ງຍາກສຸດ. ນີ້ ເຂົາເຈົ້າຢູ່ແບບລຽບງ່າຍເລີຍໄດ໋ ບໍ່ໄດ້ກັງວົນເລື່ອງໄພແບບໂລກ ອິນເຕີເນັດ ໂຊຊຽວ ອີ່ຫຍັງຕ່າງໆນະ. ອັນນີ້ກໍດີອີກແບບໜຶ່ງໄດ໋ທຸກຄົນ ເໝືອນກັບວ່າເຮົາບໍ່ກັງວົນເລີຍນະ ເລື່ອງອັນນ່າ ອິນເຕີເນັດ ເລື່ອງເຟສບຸກ ເລື່ອງຢູທູບ ຕິກຕັອກ ອີ່ຫຍັງ. ເດັກນ້ອຍນີ້ເຂົາເຈົ້າບໍ່ໄດ້ຕິດໂທລະສັບໃດ໋. ເດັກນ້ອຍນີ້ເຂົາເຈົ້າບໍ່ໄດ້ຕິດວ່າ ເອີ ຂ້ອຍເບິ່ງຕິກຕັອກ ຂ້ອຍເບິ່ງເກມ ຂ້ອຍເບິ່ງອີ່ຫຍັງຫຼາຍຢ່າງ. ເຂົາເຈົ້າຢູ່ແບບນີ້ໃດ໋ ພີ່ນ້ອງເອີຍ. ນີ້ແຫຼະ ບາງຊົນນະບົດທີ່ວ່າແບບດັ້ງເດີມ ກໍຈຸດດີຂອງເຂົາເຈົ້າ. ຖ້າວ່າໄຟຟ້າກໍຖາມວ່າມີແຫຼະ ມີແລ້ວ ແຕ່ວ່າຖາມວ່າ ຖ້າມັນມີສັນຍານອິນເຕີເນັດ ວັນໃດວັນໜຶ່ງນີ້ ເດັກນ້ອຍນີ້ເຂົາເຈົ້າກໍຊິຕິດເກມ ເດັກນ້ອຍເຂົາເຈົ້າກໍຊິຕິດໂທລະສັບ ເຂົາເຈົ້າກໍຊິຕິດຕິກຕັອກ. ບາດນີ້ຕິກຕັອກ ຢູທູບ ກໍຊິສອນລູກຫຼານເຂົາ. ບາດນີ້ບາງຄົນກໍອາດຈະເປັນໃຈຮ້ອນໄດ້ ບາງຄົນກໍອາດແບບເຫັນຢູ່ຕິກຕັອກເຮັດແນວໃດກໍຢາກເຮັດນຳແຫຼະເນາະ. ເອີ ເກີຍເຕີຍຫຍັງໄປເລີຕິກຕັອກນາງ ເກີຍເຕີຍຫຍັງແມ່? ເກີຍ ງາຕຸມາຫຍັງປະແມ່? ງາຕຸດາຫູດ ງາຕຸດາຫູດ ຢອງນີ້ ກໍກຸຍເບິ່ງຫຍັງປະ ລັງແຫຼະເລົ່າເລົ່າ. ໂອ້ ເຮົາຖາມເດັກນ້ອຍ ເຄີຍຫຼິ້ນຕິກຕັອກ ແບບເບິ່ງຕິກຕັອກຫັ້ນບໍ່? ລາວວ່າເຄີຍຢູ່ ແຕ່ວ່າພຸ້ນ ຍ່າງປະມານ 3 ຫຼັກ ບ່ອນທີ່ມີສັນຍານ 3 ຫຼັກ ເພິ່ນຕ້ອງຍ່າງ. ເຮົາວ່າຍ່າງທຸກມື້ບໍ່? ເພິ່ນວ່າກະບາງມື້ຫັ້ນລະ ບາງທີກະທິດລະເທື່ອ. ນີ້ ອັນນີ້ລະຄືຄວາມເວົ້າເນາະ. ຖ້າວ່າຢູ່ເມືອງເດ້ ເບິ່ງເນາະ ຖ້າຢູ່ເມືອງບ່ອນມີສັນຍານນີ້ ອັນອື່ນບໍ່ເບິ່ງ ເບິ່ງແຕ່ຕິກຕັອກເບິດມື້ຢູ່ຫັ້ນລະເນາະ. ບາງທີກະເດັກນ້ອຍນີ້ເບິ່ງແຕ່ເກມເບິດມື້ຢູ່ຫັ້ນລະ ແຕ່ວ່າເດັກນ້ອຍບ້ານເຮົານີ້ ຄວາມສຸກຫຼິ້ນແບບ ຄວາມສຸກຂອງເດັກນ້ອຍນີ້ທຸກຄົນ ນີ້ ຫຼິ້ນລົດນີ້ລະ. ໂອ້ ໃນເມືອງຊິຫຼິ້ນບໍ່ແບບນີ້? ເຂົາເຈົ້າບໍ່ຫຼິ້ນເດ້ ເດັກນ້ອຍຢູ່ໃນເມືອງມີແຕ່ເກມໝົດແຫຼະເນາະ. ນີ້ ແຕ່ວ່າເດັກນ້ອຍທາງບ້ານເຮົານີ້ ໂອ້ ເຂົາເຈົ້າແບບຢູ່ແບບຢ່າງມີຄວາມສຸກ ຕິດໆໆໆໆ ນີ້ປະມານນີ້ແຫຼະ. ເອີ ນີ້ແຫຼະ ເຂົາເຈົ້າຢູ່ໃນນີ້ແຫຼະ ຄວາມສຸກຂະໜາດ. ເດາະ ແຕ່ມາແບບ ເດາະ ຫຼັງ ເດາະ ຕະຫຼາງ ເດາະ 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 ຈະຫອມງາແວນ ງາແວນງາຕຸຕິ. ເຮົາຖາມບ້ານເພິ່ນວ່າ ນ້ຳນີ້ເຂົາເຈົ້າເອົາຢູ່ໃສ? ເຂົາເຈົ້າວ່າບໍ່ມີໃດ໋ ບໍ່ມີນ້ຳ ແຕ່ວ່າມີໄຟຟ້າ ສັນຍານບໍ່ມີ ສັນຍານໂທລະສັບ. ໂອ້ ເຂົາເຈົ້າຢູ່ຢ່າງມີຄວາມສຸກແທ້ ຢ່າງລຽບງ່າຍແທ້. ໄກເຕີບໄດ໋ບ້ານເກົ່າເພິ່ນທຸກຄົນ. ໂອເຄ ເຢີຢິດ ອີ ກຳຕົງ ຢາຣາວ ເຕງານ ຢາຣາວ ບວງເກ ແບບໄປດົງບ້ານນີ້ເກເລີ ບ້ານປະປືດ. ເພິ່ນຈະເອົາ ປ້າເພິ່ນວ່າເວລາຢາກຕັກນ້ຳ ຢາກລ້າງຖ້ວຍລ້າງບ່ວງກະ ມີແຕ່ວ່າຜູ້ໃດມີກະຕຸກໃຫຍ່ກະໄປຕັກຢູ່ນະ ຢູ່ພຸ້ນ ຂຸມຢູ່ເທິງພຸ້ນແຫຼະ ຢູ່ບ້ານເກົ່າເຂົາເຈົ້າພຸ້ນແຫຼະ ພຸ້ນທຸກຄົນ ພູສູງໆເນາະ ແລ້ວລົງພູສູງພຸ້ນນະ ເຫວນັ້ນ ຢູ່ບ່ອນຫັ້ນແຫຼະ. ໂອ້ ຖ້າວ່າຝົນຕົກກະມີຢູ່ຫ້ວຍເຂດນີ້ນະ ເວລາຝົນຕົກກະໄຄແນ່ ໄດ້ໄປຕັກເອົານ້ຳຢູ່ໃກ້ໆນີ້ລະເນາະ. ແຕ່ວ່າຝົນບໍ່ຕົກນີ້ ແດດຈັ່ງຊີ້ກະ ໂອ້ໂຫ ເນາະ ຢູ່ຫັ້ນລະ. ຖ້າຜູ້ຄືຄົມເຜົ່າກະໂດກະຂີ້ຄ້ານແດ່ຈັກໜ່ອຍກະ ຫ້ວຍ ອາທິດລະເທື່ອບໍ່ຈັກອາບນ້ຳ. ໂອ້ຍ ເນາະ ເອົາ ຜູ້ບໍ່ມີລົດກະຍ່າງເອົາເນາະ ໄປອາບນ້ຳແມ່ນບໍ່? ອໍ ເພິ່ນວ່າແມ່ນແລ້ວ. ຜູ້ທີ່ບໍ່ມີລົດກະຈຳເປັນແຫຼະເນາະ ນ້ຳກໍຈະຕ້ອງໄປຢູ່ພຸ້ນ. ກີມອນເກີດເອມີອັດເນາະ ເດີມາເອມີອັດ. ອໍ ເຮົາຖາມຊາວບ້ານເພິ່ນວ່າ ບໍ່ມີນ້ຳ ແຕ່ວ່າເຮັດໃດເຮົາຈຶ່ງຢູ່? ເພິ່ນວ່າ ໂອ້ ເພິ່ນວ່າມັກທຳມະຊາດນີ້ລະເນາະ ມັກອາຫຼີອາລໍ ເພິ່ນວ່າຕິດໃຈນີ້ແຫຼະ ກະຢາກໄດ້ດິນດອນເຂດນີ້ແດ່ແຫຼະ. ສ່ວນຫຼາຍໃຈເພິ່ນກະມັກທຳມະຊາດນີ້ແດ່ ເບິ່ງເຫັນຊົມສູງນີ້ແຫຼະ. ໂຕນີ້ແຫຼະເພິ່ນວ່າມັກແຮງ. ຍອມເດີເລີເອມໃຫ້ແມ່ ກໍແຕ່ເນາະ ເລີເອມທຳມະຊາດແກ່ງເນາະ. ເພິ່ນວ່າຍອມບໍ່ມີນ້ຳດີກວ່າ ເພາະວ່າຢາກຮັບຢາກຊົມທຳມະຊາດທີ່ນີ້. ເອົາ ຊົມເຊີຍຢູ່ ເພິ່ນຢູ່ໄດ້ກໍຊົມເຊີຍເພິ່ນແຫຼະເນາະ. ກິນເດີ ບໍ່ເລີໄວ້ແຮະ. ເອົາ ປະມານນີ້ແຫຼະ. ອັນນີ້ກໍຕັນດົນແຊບບໍ່ຕັນດົນ? ໂອ້ ຢູ່ນີ້ນີ້ປະມານແປດຄອບຄົວເດ້ເນາະ ຂອງເຂົາເຈົ້າຢູ່ນີ້ ຄຸມຢູ່ນີ້ປະມານແປດຄອບຄົວ ກໍຂຶ້ນກັບບ້ານພິນເຊນີ້. ນີ້ຄືຊີວິດຈິງຂອງໝູ່ບ້ານເພິ່ນ ບໍ່ໄດ້ມີນ້ຳໃດເນາະ ບໍ່ໄດ້ມີສັນຍານ ແຕ່ເພິ່ນກໍຢູ່ຢ່າງມີຄວາມສຸກ. ຖ້າວ່າບາງບ່ອນນະ ເອົາ ເວົ້າງ່າຍໆ ກໍຕົວຢ່າງວ່າ ຖ້າຄືເຮົາຢູ່ເມືອງພີ່ນ້ອງເນາະ ຢູ່ນະຄອນຫຼວງ ຢູ່ໃສກໍໄດ້ ກໍແລ້ວແຕ່ ແຕ່ຢູ່ເມືອງທີ່ໃຊ້ແບບນ້ຳປະປາເນາະ ວັນໃດວັນໜຶ່ງນ້ຳປະປາບໍ່ໄດ້ມານະ ໂອ້ຍ ໂວຍວາຍແລ້ວບາດນີ້ເນາະ. ກໍລະນີນ້ຳປະປາມັນຂັດຂ້ອງອັນໃດອັນໜຶ່ງຫັ້ນນະເນາະ ແລ້ວກໍເຮັດໃຫ້ນ້ຳຂາດສາຍຂາດອີ່ຫຍັງຫັ້ນແຫຼະ ເປັນມື້ສອງມື້ ໂອ້ຍ ໂວຍວາຍແຫຼະເນາະ ໂພດນີ້ໂພດນັ້ນແຫຼະ. ລອງຄິດເບິ່ງ ເຂົາເຈົ້າຢູ່ເຂດຊົນນະບົດ ເຂົາເຈົ້າຢູ່ບ້ານຂອງເຂົາເຈົ້ານີ້ນະ ບໍ່ໄດ້ມີນ້ຳເປັນເດືອນພຸ້ນແຫຼະ ເປັນທິດພຸ້ນແຫຼະ. ເພາະວ່ານ້ຳຢູ່ນີ້ນີ້ມັນເລີ່ມແຫ້ງຕັ້ງແຕ່ເດືອນ 3 ພຸ້ນແຫຼະ ເດືອນ 3 ເດືອນ 4 ເດືອນ 5 ເດືອນ 6 4 ເດືອນພຸ້ນນະ. ຕອນນີ້ຈຳເປັນຕ້ອງໄດ້ໄປພຸ້ນ ໄກໆພຸ້ນເນາະ ປະມານ 2 ຫຼື 3 ຫຼັກ ເຂົາເຈົ້າຕ້ອງໄດ້ໄປເອົານ້ຳທາງໜ້າພຸ້ນແຫຼະນີ້. ແຕ່ວ່າເຂົາເຈົ້າຢູ່ຢ່າງມີຄວາມສຸກໄດ໋ເນາະ. ເອົາ ເຮົາໄດ້ຮັບໄດ້ຊົມຂ່າວໆ ວິຖີຊີວິດຊາວບ້ານເນາະ ບ້ານພິນເຊ ເມືອງສະໝວຍ ແຂວງສາລະວັນໄດ໋. ຈັກໜ້ອຍທຸກຄົນກໍຊິຖາມອີກວ່າ ບ້ານນີ້ຈະເປັນບ້ານອີ່ຫຍັງນະ ຫຼືວ່າຢູ່ແຂວງໃດເມືອງໃດ. ເອົາ ພີ່ນ້ອງເອີຍ ໂຕນີ້ຈະເປັນບ້ານພິນເຊ ເມືອງສະໝວຍ ແຂວງສາລະວັນ ຕິດກັບຊາຍແດນລາວຫວຽດນາມໄປຂ້າງໜ້າພຸ້ນເນາະ. ເຂດນີ້ກໍໃກ້ໆກັບຊາຍແດນລາວຫວຽດນາມ. ກໍຂໍຂອບອົກຂອບໃຈພໍ່ແມ່ອີກເທື່ອໜຶ່ງ ແລະ FC ທີ່ຕິດຕາມຊ່ອງຄົມຊົນເຜົ່າກະໂດ. ການຖ່າຍທອດຖ່າຍທຳຂອງຄົມອາດຈະບໍ່ງາມ ອາດຈະອະທິບາຍບໍ່ເກັ່ງຄືຊ່ອງອື່ນ ແຕ່ວ່າຄົມກະຖ່າຍທອດສ່ຳທີ່ຄົມເຫັນ ແລະ ສ່ຳທີ່ຄວາມເປັນຈິງເນາະ. ຄົມເຫັນໃນໝູ່ບ້ານ ສະພາບຄວາມເປັນຈິງບ້ານເພິ່ນ ກະບໍ່ໄດ້ມີຫຍັງຝາກຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມ ກະມີແຕ່ວ່າທຳມະຊາດທີ່ງາມໆເນາະ ເຮົາໄດ້ເຫັນໄດ້ເບິ່ງວິຖີຊີວິດເພິ່ນ ກະບໍ່ມີນ້ຳ ບໍ່ມີສັນຍານ ແຕ່ວ່າເພິ່ນກໍຍັງຢູ່ໄດ້ໄດ໋. ເອົາ ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້. ຝາກຕິດຕາມຊ່ອງຄົມ ແລະ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບໃນຕອນແລງມື້ອື່ນທຸກຄົນ. ເອົາ ສະບາຍດີທຸກຄົນ.